ສະບາຍດີທຸກຄົນ, ມື້ນີ້ສາວສຸກກະຊິໄປຕັດໄມ້ກະແຕະຊິເຮັດຕຽງ. ສາວສຸກຕັດມື້ນັ້ນບໍ່ພໍທຸກຄົນ, ມື້ນີ້ສາວສຸກກະມາຕັດອີກໄດ໋. ເອົາ ຈັ່ງໃດກະໄປນຳກັນເລີຍຈ້າ. ອັນນີ້ກະເປັນດົງເປັນປ່າທຸກຄົນ, ຄືເປັນຕາຢ້ານແທ້ເດ້. ນີ້ກະສາວສຸກໄປຕັດໄມ້ກະແຕະຊິເຮັດຕຽງຊິຢູ່. ສາວສຸກກະບໍ່ມີຕຽງຊິຢູ່ທຸກຄົນ. ມື້ນີ້ສາວສຸກກະມາຕັດໄມ້ຄືເກົ່າ. ສາວສຸກຕັດມື້ນັ້ນມັນບໍ່ພໍທຸກຄົນ. ຕອນນີ້ສາວສຸກກະມາຕັດອີກ. ເບິ່ງທຸກຄົນ ໄມ້ໃຫຍ່ໆເລີຍ ຄືເປັນຕາຢ້ານເດ້ທຸກຄົນ. ປາດ ໄມ້ຢູ່ນີ້ມີແຕ່ໃຫຍ່ທຸກຄົນ. ເບິ່ງນະ ຄືເປັນຕາຢ້ານທຸກຄົນ. ຖ້າເຮົາໄປແບບນີ້ ໂອ້ຍ ແຕ່ສາວສຸກກະບໍ່ມີໄມ້ກະຈຳເປັນໄປທຸກຄົນ. ເບິ່ງທຸກຄົນ ເປັນປ່າຄືເປັນຕາຢ້ານຫຼາຍທຸກຄົນ. ເບິ່ງເສັ້ນທາງສາວສຸກໄປ ໂອ້ ທຸກຄົນ ຖ້າເຮົາໄປກະມັນຄ່ອຍໆ ຄ່ອຍໆໄປເລີຍທຸກຄົນ. ເສັ້ນທາງນີ້ມັນກະຍາກອີ່ຫຼີເດ້. ນີ້ກະຮອດແລ້ວທຸກຄົນ. ນີ້ກະຮອດໄມ້ແລ້ວເດີທຸກຄົນ. ເບິ່ງ ນີ້ແຫຼະ ສາວສຸກກະຊິມາຕັດທຸກຄົນ ຫຼາຍໆເລີຍ. ສາວສຸກກະມາເບິ່ງ ໂອ້ ມັນງາມອີ່ຫຼີເດ້. ນີ້ທຸກຄົນ ງາມອີ່ຫຼີເດ້. ນີ້ທຸກຄົນ ນີ້ແຫຼະ ສາວສຸກກະມາຕັດ ມື້ນີ້ ມື້ນີ້ຫຼາຍໆເລີຍ. ນີ້ທຸກຄົນ ງາມອີ່ຫຼີເດ້. ປາດ ຄືເປັນຕາຢ້ານທຸກຄົນ. ເບິ່ງທຸກຄົນ ມະກອກກະຕົກກະຫຼາຍ. ສາວສຸກກະຊິມາເກັບນະທຸກຄົນ ເພື່ອຊິໄດ້ກິນຢູ່ເຮືອນຫຼາຍໆເລີຍທຸກຄົນ. ປາດ ຄືເປັນຕາແຊບທຸກຄົນ. ຖ້າເຮົາກິນສົ້ມກະແຊບເດ້ ມະກອກນີ້ ຫຼາຍໆເລີຍທຸກຄົນ ມັນຕົກ. ນີ້ ອັນນີ້ແຫຼະ ສາວສຸກກະຊິມາຕັດໃໝ່. ເອົາ ທຸກຄົນ ມື້ນີ້ ຕອນນີ້ສາວສຸກກະຊິມາເກັບມະກອກກັນ. ນີ້ຫຼາຍໆເລີຍທຸກຄົນ. ເຮົາຊິເອົາເມືອກິນຢູ່ເຮືອນ. ວ້າວ ມະກອກມີແຕ່ງາມໆ ທຸກຄົນ. ນີ້ສາວສຸກປຸງ ນີ້ທຸກຄົນ ມະກອກ ໃຜຢາກກິນກະມາເດີ. ຫຼາຍໆເລີຍທຸກຄົນ. ສາວສຸກກະຊິເກັບ ມັນຊິຕົກຫຼາຍໆ. ເບິ່ງມະກອກ ມະກອກ ສາວສຸກເກັບມື້ນີ້ຫຼາຍໆທຸກຄົນ. ນີ້ ຫຼາຍໆເລີຍ ຄືເປັນຕາແຊບທຸກຄົນ. ເວລາເຮົາຊິກິນສົ້ມກະແຊບເດ້ ມະກອກ. ຜູ້ໃດຍັງໂສດ ກິນມະກອກນີ້ສຸດຍອດເລີຍທຸກຄົນ ມີແຮງຫຼາຍ. ມື້ນີ້ສາວສຸກກະຊິເພີ່ມພະລັງກ່ອນທຸກຄົນ. ເບິ່ງ ສາວສຸກກະຊິກິນ ຄືຊິຫວານທຸກຄົນ. ສາວສຸກມັກກິນສອງໜ່ວຍ. ເບິ່ງ ສາວສຸກກະຊິເລືອກສອງໜ່ວຍກ່ອນທຸກຄົນ. ນີ້ ມາກິນນຳກັນເດີ. ເພີ່ມພະລັງເດີ. ໃຜຜູ້ບ່າວຍັງໂສດ ມາກິນເດີ. ຄືສາວສຸກກະຍັງໂສດຍັງສິ້ນ ກະກິນອັນນີ້ຍັງມີແຮງເນາະທຸກຄົນ. ແຊບເອີ. ມາເດີນີ້. ແຊບໆ. ຕອນນີ້ສາວສຸກກະຊິຖອກກ່ອນທຸກຄົນ. ສາວສຸກກະຊິຕັດໄມ້ອີກ. ນີ້ ຫຼາຍໆເລີຍທຸກຄົນ. ວ້າວ ສາວສຸກກະຊິຕັດໄມ້ອີກເດີ. ຜູ້ໃດໃຈດີມາຊ່ອຍສາວສຸກແດ່ເດີ ມາຕັດໄມ້ ລົດລາງໄປໄດ້ແລ້ວ. ໄປ ໂອ້ຍ. ຕອນນີ້ສາວສຸກກະຊິຕັດມັນຊື່ກ່ອນທຸກຄົນ. ນີ້ທຸກຄົນ ງາມບໍ່? ເວລາເຮົາຕັດໃຫ້ມັນຊື່ແບບນີ້ ເວລາເຮົາຖືສະບາຍ ເຮົາຕັດມັນ ຕັດໃຫ້ມັນງາມ ມັນຊື່ທຸກຄົນ. ນີ້ ຕອນນີ້ສາວສຸກຕັດແລ້ວ ສາວສຸກກະຊິເອົາເມືອແລ້ວທຸກຄົນ. ຕອນນີ້ກະປະມານສີ່ຫ້າຖ້ຽວຈັ່ງຊິໝົດ ສາວສຸກເອົາເມືອທຸກຄົນ. ຕອນນີ້ສາວສຸກກໍຮອດເຮືອນແລ້ວທຸກຄົນ. ຕອນນີ້ສາວສຸກກະຊິລ້າງໝາກເກາະກ່ອນທຸກຄົນ ຊິກິນສົ້ມ. ເມື່ອຍຫຼາຍທຸກຄົນ. ມື້ນີ້ກະສາວສຸກເມື່ອຍຫຼາຍທຸກຄົນ ມາຕັດໄມ້ ໄມ້ມະກະແຕະ ນີ້ໄມ້ກະແຕະທຸກຄົນ ເມື່ອຍຫຼາຍ ໜັກຫຼາຍທຸກຄົນ. ຕອນນີ້ສາວສຸກກະຊິລາ ຊິກິນສົ້ມໝາກເກາະກ່ອນ ນີ້ເວລານີ້ ນີ້ທຸກຄົນ ສູດວິທີສາວສຸກກິນສົ້ມໝາກເກາະ ໃສ່ໝາກເຜັດ ແລ້ວຂີງທຸກຄົນ ຜັກກຽມ ນີ້ ແປ້ງນົວ ເກືອ ໃສ່ຫຼາຍ ແຊບຫຼາຍ ແລ້ວກໍຕຳເລີຍ. ນີ້ທຸກຄົນ ໃສ່ໄປເລີຍ ສັກຫຼາຍ. ຕອນນີ້ສາວສຸກກະຊິຊີມລອງເບິ່ງພີ່ນ້ອງ ຊິແຊບບໍ່. ແຊບທຸກຄົນ ແຊບ. ມາເດີພີ່ນ້ອງ ໃຜຢາກກິນສົ້ມໝາກເກາະກັບສາວສຸກກໍມາໄດ້ເດີ ນີ້ ແຊບໆເດີທຸກຄົນ. ວ້າຍ. ນີ້ທຸກຄົນ ສາວສຸກກໍຊິຊີມລອງເບິ່ງ ກະທັດກໍໄດ້. ແຊບທຸກຄົນ. ເອົາທຸກຄົນ ຕອນນີ້ສາວສຸກກະເລີ່ມຊິເຮັດແລ້ວ ຫຼືວ່າຊິ ອັນນີ້ກະສູດວິທີສາວສຸກເຮັດຕຽງທຸກຄົນ ຫຼືວ່າງາມຫຼືບໍ່ ບໍ່ຮູ້ຄືກັນນະທຸກຄົນ. ເຮົາເຮັດມັນນ້ອຍໆ ມັນແຫຼມໆແບບນີ້ນະທຸກຄົນ. ມັນຈະເປັນຕຽງບໍ່ທຸກຄົນເອີຍ ສາວສຸກເຮັດມື້ນີ້ ເບິ່ງລຳບາກຫຼາຍທຸກຄົນ ເມື່ອຍຫຼາຍ ແຕ່ກະຈຳເປັນ ໃນໃຈຢາກໄດ້ຢູ່. ໃຜວ່າງມາເຮັດຊ່ອຍສາວສຸກແດ່ເດີ ປະມານ 3 ມື້ຈັ່ງຊິແລ້ວເດີພີ່ນ້ອງ. ນີ້ທຸກຄົນ ຜົນງານສາວສຸກມື້ນີ້ ນີ້ຊິແລ້ວແລ້ວເດີ. ແຕ່ສາວສຸກກະຍັງບໍ່ມີໂຕໂປ ຖ້າມີໂຕໂປມັນກະຊິແລ້ວທຸກຄົນ. ເບິ່ງທຸກຄົນ ມື້ນີ້ສາວສຸກເຮັດໝົດມື້ເລີຍ ເມື່ອຍຫຼາຍທຸກຄົນ ແຕ່ບໍ່ມີໂຕໂປຄ່ະ. ຖ້າມີໂຕໂປກະຊິແລ້ວເລີຍ ສາວສຸກເຮັດມື້ນີ້ທຸກຄົນ. ອັນນີ້ກະຄືຕຽງສາວສຸກເຮັດ ເວລາອາກາດຮ້ອນ ເຮົາຊິພັກຜ່ອນທຸກຄົນ. ບໍ່ມີເງິນຊິຊື້ ຖ້າເຮົາບໍ່ມີເງິນເຮົາຊິຊື້ ແຕ່ເຮົາບໍ່ມີເງິນເຮົາກະເຮັດເອງທຸກຄົນ. ນີ້ ສາວສຸກກະເຮັດເອງເລີຍທຸກຄົນ ແຕ່ບໍ່ມີໂຕໂປ ຖ້າມີໂຕໂປກະຊິແລ້ວເລີຍທຸກຄົນ. ໂອ້ ທຸກຄົນ ກະຊິນອນສະບາຍແລ້ວຕອນນີ້. ສາວສຸກກະຊິເຮັດແລ້ວແດ່ເດີ ຕຽງສຸດນີ້ ນອນແບບນີ້ເລີຍ ສະບາຍເລີຍທຸກຄົນ ເຫັນບໍ່? ແຕ່ຍັງບໍ່ມີໂຕໂປທຸກຄົນ. ຖ້າມີເງິນກະຊື້ໂຕໂປ ມັນກະຊິແລ້ວແລ້ວ. ຖ້າຜູ້ໃດຍັງໂສດ ມານອນຕຽງສາວສຸກແດ່ເດີ. ຕອນນີ້ສາວສຸກກະກຽມແລ້ວຕຽງນອນສະບາຍທຸກຄົນ. ນີ້ ນອນສະບາຍອີ່ຫຼີທຸກຄົນ ແບບນີ້ເລີຍນອນ. ໃຜຢາກມາກະມາໄດ້ເດີ ມານອນຕຽງສາວສຸກ. ສາວສຸກກະເຮັດແລ້ວທຸກຄົນ. ເອົາທຸກຄົນ ຕອນນີ້ສາວສຸກກະເຮັດຕຽງຍັງບໍ່ທັນແລ້ວທຸກຄົນ. ຖ້າມີໂຕໂປກະຊິແລ້ວ ສຸກເຮັດ ແຕ່ຕອນນີ້ສາວສຸກກະບໍ່ມີໂຕໂປ ກະຄລິບນີ້ກະຈົບສ່ຳນີ້ກ່ອນ. ຄລິບໜ້າພໍ້ກັນໃໝ່. ໃຜຮັບຊົມຄລິບນີ້ແລ້ວກະຝາກກົດໄລ ກົດແຊ ຝາກຕິດຕາມສຸກແດ່ເດີ. ບາຍບາຍ.